ສະບາຍດີໝູ່ຄູ່ທີ່ຮັກແພງເນາະ, ມື້ນີ້ຖືວ່າມາພົບກັບຂ້າພະເຈົ້າເນາະ, ກໍບໍ່ມີຫຍັງຫຼາຍ ຊິມາແນະນຳກ່ຽວກັບການນຳໃຊ້ແອັບເນາະ, ກໍຄືເວລາເຮົາຫຼິ້ນ ເຂົ້າເຟສບອກ ເຟສບຸກເນາະ, ສ່ວນຫຼາຍຈະເຫັນວິດີໂອ ຫຼືວ່າວິດີໂອຕະຫຼົກ ຫຼືວ່າວິດີໂອທີ່ວ່າ ເຮົາຈະຢາກໄດ້ວິດີໂອນັ້ນ ແຕ່ວ່າເຮົາບໍ່ຮູ້ວ່າຊິເຮັດຈັ່ງໃດຫັ້ນນະເນາະ. ມື້ນີ້ຂ້າພະເຈົ້າເອງຊິມີແອັບນີ້ມາແນະນຳເນາະ ໃຫ້ໝູ່ຄູ່ ແລະ ເພື່ອນໆທີ່ວ່າມັກຫຼິ້ນເຟສບຸກເນາະ ທີ່ວ່າເຫັນວິດີໂອຖືກໃຈແລ້ວຢາກໄດ້ເນາະ. ຊື່ແອັບໂຕນີ້ເອີ້ນວ່າຊື່ແອັບ ແອັບດາວໂຫຼດວິດີໂອຈາກເຟສບຸກເນາະ, ຊຶ່ງເປັນແອັບເຮົາຫາກໍເລີ່ມໃຊ້ເນາະ, ເມື່ອກີ້ເຮົາຫາກໍລອງມາໃຊ້ເນາະ, ເຮົາລອງມາໃຊ້ ກໍຍອມຮັບວ່າຖືກໃຈເນາະ. ສະນັ້ນເຮົາມາເຂົ້າຕິດຕັ້ງແອັບໂຕນັ້ນກ່ອນເນາະ. ແນະນຳໃຫ້ໝູ່ຄູ່ເຂົ້າມາທີ່ Play Store ເນາະ, ຫຼັງຈາກນັ້ນພິມຄຳວ່າ ແອັບດາວໂຫຼດວິດີໂອໃນເຟສເນາະ, ມັນຈະຂຶ້ນມາແບບນີ້ເນາະ, ໃຫ້ໝູ່ຄູ່ເລືອກເອົາແອັບໂຕນີ້ເນາະ. ຫຼັງຈາກນັ້ນ ແລ້ວກໍກົດຕິດຕັ້ງເຂົ້າໄປ. ອັນນີ້ຂອງເຮົາຕິດຕັ້ງແລ້ວເນາະ ແຕ່ວ່າຍັງບໍ່ໄດ້ອັບເດດເນາະ. ຫຼັງຈາກໝູ່ຄູ່ຕິດຕັ້ງຮຽບຮ້ອຍແລ້ວເນາະ ກັບເຂົ້າມາ. ບາດນີ້ເຮົາຊິໂຫຼດເອົາວິດີໂອໃນເຟສບຸກເນາະ, ເຮົາກໍເຂົ້າມາທີ່ເຟສບຸກຂອງເຮົາກ່ອນ, ເຂົ້າມາເຟສບຸກຂອງເຮົາກ່ອນ. ມັນຈະມີສອງວິທີເນາະ, ວິທີໜຶ່ງກໍຄືເຮົາຈະເຂົ້າແອັບໂຕທີ່ເຮົາດາວໂຫຼດນັ້ນມາເລີຍ. ວິທີທີ່ເຮົາຊິເຮັດຕອນນີ້ເນາະ ກໍຄືເຮົາເຂົ້າມາໃນໜ້າເຟສຂອງເຮົາກ່ອນເນາະ, ຫຼັງຈາກນັ້ນເຮົາມາເລືອກເອົາວິດີໂອອັນໃດໜຶ່ງກ່ອນເນາະ ໃນເຟສເນາະ. ຕົງນີ້ເນາະ ວິດີໂອຈະມີຫຼາກຫຼາຍວິດີໂອເນາະ. ສົມມຸດວ່າເນາະ ເຮົາຊິເອົາວິດີໂອໂຕນີ້ເນາະ. ເປັນຄລິບຂອງໂຣນັນດິນໂຍເນາະ ເຕະບານ ໂດະບານ ເຕະບານຕຳຄານເນາະ. ອັນນີ້ກໍເປັນຄລິບຫຼາຍປີ ຖືກໃຈຢູ່. ໃຫ້ໝູ່ຄູ່ສັງເກດຢູ່ສາມຈຸດທາງເທິງຂອງວິດີໂອນີ້ເນາະ. ຫຼັງຈາກນັ້ນໃຫ້ໝູ່ຄູ່ຕິກເຂົ້າໄປ ແລ້ວຈະເຫັນວ່າຂຽນວ່າຄັດລອກລິງເນາະ, ຄັດລອກລິງ ໃຫ້ຕິກເຂົ້າໄປ ສຳເລັດເນາະ. ໝາຍຄວາມວ່າເຮົາສຳເລັດຮູບແບບໜຶ່ງເນາະ, ກໍຄືເຮົາຄັດລອກລິງໃນວິດີໂອເນາະ. ຫຼັງຈາກນັ້ນເຮົາກໍມາເຂົ້າແອັບທີ່ເຮົາດາວໂຫຼດມາແລ້ວເນາະ, ມາເຂົ້າແອັບດາວໂຫຼດວິດີໂອໃນເຟສເນາະ. ເຂົ້າໄປປຶບ ປຶບ ຫຼັງຈາກນັ້ນເຮົາມາເບິ່ງລິງທີ່ເຮົາຄັດລອກມາເມື່ອກີ້ເນາະ. ມີໂຄສະນາເດ້ງຂຶ້ນເວີຍ. ເຮົາມາກົດຢູ່ທີ່ປຸ່ມຟ້ານີ້ເນາະ ເພື່ອໃຫ້ລິງເຮົາຄັດລອກຫັ້ນຂຶ້ນມາຢູ່ນີ້ເນາະ. ປ້ອນ ເຂົາເອີ້ນວ່າປ້ອນເນາະ, ກົດປຸ່ມສີຟ້ານີ້ເນາະ. ນີ້ເນາະ ມັນຈະຂຶ້ນມາໜ້ານີ້ເນາະ. ນີ້ເນາະ ລິງທີ່ເຮົາຄັດລອກມາເນາະ. ຫຼັງຈາກນັ້ນເຮົາກໍກົດດາວໂຫຼດເນາະ. ການທີ່ເຮົາຊິດາວໂຫຼດເນາະ ເພິ່ນຖາມວ່າ ຄຸນຕ້ອງການໃຊ້ວິດີໂອນີ້ເພື່ອທຳອະໄລ? ໜຶ່ງກໍຄືເບິ່ງ, ສອງກໍຄືດາວໂຫຼດ, ສາມກໍຄືຍົກເລີກເນາະ. ເຮົາກໍກົດດາວໂຫຼດເລີຍແຫຼະເນາະ, ກົດດາວໂຫຼດເລີຍເນາະ. ເຫັນບໍ່ ມັນຈະລຽບຮ້ອຍແລ້ວນີ້. ອັນນີ້ເປັນແອັບເພີ່ມເຕີມຂອງເພິ່ນເນາະ. ຫຼັງຈາກເຮົາດາວໂຫຼດແລ້ວປຶບເນາະ ເຮົາກໍກັບມາເນາະ, ກັບມາ ອອກ ກັບມາ ກັບມາເນາະ. ຫຼືວ່າເຮົາຊິ ເມື່ອກີ້ເຮົາບໍ່ໄດ້ແນະນຳຕົວວ່າ ເບິ່ງຕອນເຮົາດາວໂຫຼດວ່າຈັກກີ່ເປີເຊັນເນາະ, ລືມ ຂໍອະໄພເນາະ. ອໍ ສະແດງວ່ານີ້ເຮົາສຳເລັດແລ້ວເນາະ, 7.4 ເມກະໄບເນາະ. ເມື່ອເຮົາດາວໂຫຼດແລ້ວ ເຮົາກັບມາເບິ່ງເນາະ, ມາເບິ່ງວິດີໂອທີ່ເຮົາໂຫຼດຈາກເຟສບຸກທີ່ເຮົາຕ້ອງການດາວໂຫຼດເນາະ. ກົດເຂົ້າໄປທີ່ ຖືວ່າເຮົາດາວໂຫຼດມາສຳເລັດແລ້ວເນາະ. ລອງຄລິກເບິ່ງໜ້ອຍໜຶ່ງກ່ອນເນາະ. ລຽບຮ້ອຍເນາະ, ຖືວ່າຈົບພຽງເທົ່ານີ້ເນາະ. ຖືວ່າໄດ້ຄລິບທີ່ຕ້ອງເຟສບຸກເນາະ. ຖ້າວ່າເພື່ອນຄົນໃດຖືກໃຈກໍກົດແຊໃຫ້ແດ່ເນາະ ແລ້ວກໍກົດກະດິ່ງເນາະ ຊັບສະໄຄຣບ໌ໃຫ້ແດ່ເນາະ ເພື່ອຈະມີຄລິບດີໆມາເຮັດ ແລກປ່ຽນຄວາມຮູ້ນຳກັນເນາະ. ຖ້າຫາກວ່າຄລິບນີ້ມີການເວົ້າການວ່າທີ່ວ່າບໍ່ຄ່ອງບໍ່ແຄ້ວ ບໍ່ຖືກໃຈທ່ານຜູ້ຊົມ ກໍຂໍໂທດຂໍອະໄພເນາະ. ໃຫ້ຄອມເມັນມາເວົ້າມາວ່າກັນໄດ້ເນາະ ເພື່ອຊິປັບປຸງໃນການທີ່ວ່າຊິເຮັດຄລິບຕໍ່ໆໄປເນາະ.